ສະບາຍດີພີ່ນ້ອງ ມາ ມື້ນີ້ເຮົາຊິພາມາຫຼິ້ນສວນ ຫຼິ້ນຄັງງົວເດີເນາະ ທົ່ງນາ ເບິ່ງບັນຍາກາດ ມານຳຄອບຄົວ ກຳລັງຊິປີ້ງປາກິນ. ອັນນີ້ເປັນສວນຂອງນ້ອງເຂີຍເດີ ນີ້ ກວ້າງຂວາງດີພີ່ນ້ອງເອີຍ. ອາກາດເຢັນເນາະ ຢູ່ກ້ອງຮົ່ມໄມ້ ຄັກ ດົນໆອອກມາຫຼິ້ນນອກບ້ານເທື່ອໜຶ່ງ ມານຳຄອບຄົວ ເບິ່ງປີ້ງປາ ປານີ້ກໍເອົາຢູ່ໜອງພຸ້ນເດີ ດຽວເຮົາຊິພາໄປເບິ່ງໜອງຈັກໜ້ອຍເນາະ ພໍດີເຮົາມາຕາມຫຼັງເພິ່ນ ຊິດເບັດຂຶ້ນມາກ່ອນແຫຼະ. ຂ້ອຍແກ່ງເຈົ້າປະມານ 10 ນາທີແລ້ວເຈົ້າກໍຫຼັບ. ເພັດ ອັນນັ້ນແມ່ນຄລິບຊາເລັງເທົ່ານັ້ນ. ເອີ ຫັ້ນແຫຼະ ອັນນີ້ເດັກນ້ອຍ ປານີ້ກໍໂຕໃຫຍ່ພີ່ນ້ອງເອີຍ ໄຊປະມານເກືອບໂລ ສອງໂຕຕໍ່ໂລ. ຍັງນ້ອຍເຈີບໍ່ຄ່ອຍອູ້ມຕົວນີ້ແຫຼະ ແລ້ວເຈົ້າກໍເທີບລົງ ເທີບລົງ ແລ້ວເຈົ້າກໍຫຼັບ. ປາໂທ້ ທຳມະຊາດເດີ ບໍ່ແມ່ນປາກະຊັງເດ້. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕ. ຕັ້ງຕຶກເອົາສ່ຳນີ້ເດ້. ອັນນີ້ນ້ອງສາວເດີ ນີ້ເດີ ກຳລັງປີ້ງປາ. ອັນນີ້ກໍແມ່ນເພິ່ນຊິດເບັດມາແລ້ວ ມານອນສະເງີຍເກີຍຢູ່ນີ້ ມັນກໍເດັກໆ ມີແຕ່ພວກເດັກນ້ອຍເຂົາກໍມັກ. ບໍ່ໄດ້ເອົາມາເດີ ບໍ່ໄດ້ເອົາອັນຜ້າຢາງມາ ຜ້າຢາງຢູ່ຖັງ ຜ້າຢາງເຂົາເຂົ້ານີ້. ນີ້ກໍແມ່ນອາຫານເຮົາກຽມມາແຕ່ບ້ານ. ເຂົາວ່າປະມານຕົ້ນເດືອນໜຶ່ງລະມາ. ຍາກຳລັງຊິຕຳບັກຫຸ່ງ. ຄັນບໍ່ຊັ້ນເອົາປະໄວ້ດົນແລ້ວແມ່ນຢ້ານມັນສ່ຽງ. ອັນນີ້ບໍ່ໄດ້ເອົາມາ. ອັນນີ້ແຊບນະ ປາດຸກ ປາໂຄ ປາທຳມະຊາດນະ. ຕຳບັກຫຸ່ງສຸກ ບັກຫຸ່ງເຫີມ. ມັນເປື່ອຍ ມັນເນົ່າ. ມີແຕ່ຊອກຕູ້ຊອດມາຄັກໆແຫຼະ. ເຂົາຊອດແລ້ວມັນຕາຍ ແລ້ວມັນກໍເປື່ອຍກໍເນົ່າຢູ່ນັ້ນ. ປີກາຍໄດ້ກິນຍ້ອນໄອ້ວອນນີ້ ປີກາຍ. ຕູ້ເພາະມັນໝໍ້ໄຟນ້ອຍ ມັນບໍ່ເປັນ ໄປຊື້ໝໍ້ໄຟໃໝ່. ຕອນພວກເຈົ້າມາລົດບໍ່ຕິດຫຼາຍເປັນກິບາດ? ຕອນແລງ ຕອນແລງບ້ານເມືອງ ເພິ່ນມາຂ້າມທາງນີ້ ເພິ່ນມາທາງນີ້. ເອີ ຂ້າມມຸງເຮົາກໍໄດ້. ໂອ້ ນ້ຳລາຍແຕກ. ຜູ້ໃດຊິຂີ່ຊາເລັງໄປເດີ ບໍ່ງານບໍ່ກ້າຂີ່ ແມ່ກິນແລ້ວ ໃຫ້ແມ່ຂັບແລ້ວຂ້ອຍບໍ່ຂີ່ເນາະ. ເດ້ ຂັບລົດຈັກທຳມະດາຊິບໍ່ໄດ້ຢູ່ລະ. ໂດດໄປໄດ້ ເຂົາເອົາໂຕເຂົາກໍຍັງບໍ່ລອດ. ເອັມ ບາດໜ້າເຫັນຂ້ອຍເຊໆ ເຈົ້າຮີບໂດດລົງມາດຶງໄວ້ເລີຍເດີ. ໄດ້ທັນບໍ່? ໄດ້ທຳມະຊາດເລີຍ. ເອີ ກໍເຊຕະຫຼອດທາງ. ອັນນີ້ໃສ່ປາແດກ ຄັນປາມື້ນີ້ ນະ ນະ. ເອົາອັນນີ້ນະ ເອົາຮອງຄ້າງ. ຢາກກິນນ້ຳຈິ້ມຂອງນ້ຳຈິ້ມເດີ. ໂອ້ ໃຫຍ່.